ເອົາຜ້າຫົ່ມຄາດຊື່ໆ ພີ່ນ້ອງເອີຍນີ້ເນາະ. ໂອ້ຍ ຝົນຕົກກາງຄ່ຳກາງຄືນ ມັນກໍປຽກໄປແລ້ວອັນນີ້. ນີ້ ເອົາຜ້າບັດອັນນີ້ໃສ່ຊື່ໆ ນີ້. ໂອ້ຍ ນີ້ເນາະ ເຕັມຢູ່ນີ້ເລີຍ ຜ້າຫົ່ມຜ້າແພ ພີ່ນ້ອງ. ຕິບເຂົ້າອັນໜຶ່ງ ນົມນີ້ອາໄສກິນນົມເຈົ້າຢ່າງດຽວເນາະ. ໂດຍ ເຮົາບໍ່ມີເງິນຊື້ເດ້ ໃຊ້ນົມຢ່າງດຽວ ນົມເຮົາເອງ. ປິດເອົາ. ໂດຍ ລອງເຮັດເບິ່ງຢູ່ກາງຄືນມາ. ໂອ້ ເພິ່ນເອົາອັນນີ້ ເອົາໄວ້ເຮັດຫຍັງອັນນີ້? ຮະ? ເອົາໄວ້ກັນ ແບບວ່າສິ່ງບໍ່ເຫັນບໍ່? ໂດຍ ເຮັດແບບນີ້ແຫຼະ. ນີ້ພີ່ນ້ອງເອີຍເນາະ ປິດໄວ້ແບບນີ້ກາງຄືນມາເນາະ. ແມ່ລູກອ່ອນ ຫາກໍຄອດໄດ້ 2 ເດືອນ ພີ່ນ້ອງເອີຍເນາະ. ອ້າຍ ຂໍຖາມແດ່ເດີ ສະເດີເນາະ. ໂດຍ ອັນ ເຈົ້າຊື່ແນວໃດນີ້? ຊື່ເພັນ. ຊື່ສາວເພັນເນາະ. ໂດຍ. ໂອ້ ຈັກປີແຫຼະ? ໄດ້ລະ 19. ເນາະ ປັດຈຸບັນໄດ້ລູກຜູ້ໜຶ່ງແຫຼະ. ໃສຊັ້ນ ພໍ່ອີ່ຫຼ້ານ້ອຍເພິ່ນໄດ້ໄປທາງໃດ? ເຂົາປະເຮົາແລ້ວ. ເອົ້າ ອັນ ເນາະ ເຈົ້າເວົ້າອີ່ຫຼີບໍ່ນີ້? ໂດຍ. ອ້າວ ສ້າງວ່າອີກແລ້ວບາດນີ້ພີ່ນ້ອງເອີຍເນາະ. ເອີຍ ອັນເລື່ອງຈິງບໍ່ ອັນສອນໃຫ້ລາວບ່າວຟັງແດ່ ມັນເປັນໄປມາທີ່ແນວໃດ? ອັນນີ້ຄືວ່າປະລູກກຳລັງເກີດ ກຳລັງຄອດໄປຊີ້ ຄືວ່າພາກັນ? ເຂົາສັ່ງເຮົາ ສັ່ງເຮົາວ່າເຮົາໄດ້ລູກນ້ອຍ ເຂົາສັ່ງ. ເອົາບໍ່? ໂດຍ ເພິ່ນບໍ່ເອົາເຮົາ. ເພິ່ນມາສົ່ງບໍ່? ໂດຍ ເຂົາມາສົ່ງ ຜົວເຮົານີ້ແຫຼະມາສົ່ງເອງ. ເຂົາບອກນ້າສາວເຮົາ ເຂົາບໍ່ຢາກ ລາວວ່າເຮົາບໍ່ຢາກແລ້ວຫຼານເຈົ້າຫັ້ນ. ເຂົາ ມັນຄືເວົ້າງ່າຍແທ້ພີ່ນ້ອງເອີຍເນາະ ໄດ້ລູກໄດ້ເຕົ້າແລ້ວບັດຊິມາປະກັນແບບຊີ້ເລີຍ. ເພິ່ນເສຍຮີດເສຍຫຍັງໃຫ້ຢູ່ບໍ່? ບໍ່ ເຂົາບໍ່ໄດ້ເສຍເລີຍ. ມາສົ່ງລ້າໆນີ້? ໂດຍ. ອ້າວ ເອ້ຍ ໃຫ້ມານັ່ງໃກ້ກັນ ນັ່ງ ນັ່ງ ນັ່ງເນາະ. ອ້າຍ ເອື້ອຍ ອັນ ໃຫ້ນ້ອງເພິ່ນນອນຢູ່ນີ້ບໍ່ ກາງຄ່ຳກາງຄືນ? ນອນນີ້ແຫຼະ. ຄືບໍ່ໃຫ້ເພິ່ນຂຶ້ນເທິງເຮືອນ ເທິງ ນອນຢູ່ເທິງ? ຍັງເຮັດບໍ່ໄດ້ນະ. ເພິ່ນຍັງບໍ່ໄດ້ເສຍຮີດເນາະ. ແບບ ໂອ້ຍ ພີ່ນ້ອງເອີຍ ແມ່ນໝ່ອງພັກໝ່ອງພິງ ແມ່ນໝ່ອງຫຼັບໝ່ອງນອນອີ່ຫຼີບໍ່ ອັນນັ້ນເນາະ ພີ່ນ້ອງເນາະ. ກະຕູບນ້ອຍໆ ອຸ້ມລູກນ້ອຍຢູ່ ພີ່ນ້ອງເອີຍ. ອ້າຍ ເນາະ ສະດຸດຕາ ແລ້ວບ່າວຈັນກະສະຫງະຈອດລົດລົງມາເບິ່ງ ພີ່ນ້ອງເອີຍເນາະ. ຫຼັງຈາກທີ່ບ່າວຈັນອອກມາແຕ່ບ້ານຂອງນ້ອງໝາກັດເພິ່ນ ພີ່ນ້ອງເອີຍເນາະ ຕາມແມ່ນ້ອງໝາກັດເມືອເຮືອນ ພໍ່ເພິ່ນຢູ່ທາງ ພໍ່ເພິ່ນຢູ່ໂບດ ພີ່ນ້ອງເອີຍ ບ້ານສະກີພີນໃຫຍ່. ທາງບ່າວຈັນກໍເລີຍໄດ້ຕາມເພິ່ນມາເນາະ ກໍຮູ້ວ່າມີຂ່າວຮ້າຍກັບຄອບຄົວຂອງນ້ອງໝາກັດວ່າຊັ້ນ ພີ່ນ້ອງເອີຍເນາະ ຫຼືວ່າທາງຄອບຄົວຂອງເອື້ອຍລີເນາະ ຢູ່ບ້ານໜອງແດງ ພີ່ນ້ອງເອີຍເນາະ ເມືອງເຊໂປນ ແຂວງສະຫວັນນະເຂດເນາະ. ບ້ານນີ້ກະຫຼາຍຜູ້ຫຼາຍຄົນອາດຈະຈື່ຈຳໄດ້ເນາະ ເປັນບ້ານຂອງນ້ອງມອມແດ່ເນາະ ເປັນບ້ານຂອງນ້ອງໝາກັດ ຫຼາຍໆຄົນຢູ່ນີ້ກໍໄດ້ ພີ່ນ້ອງເອີຍເນາະ ທີ່ວ່າຖືກການຊ່ວຍເຫຼືອທີ່ຜ່ານມາເນາະ. ເອົາ ມື້ນີ້ທາງບ່າວຈັນສະດຸດຕາເຫັນນ້ອງຜູ້ໜຶ່ງອຸ້ມລູກນ້ອຍ ຄອຍຜົວຢູ່ບໍ່ ອັນນັ້ນ ພີ່ນ້ອງເອີຍເນາະ. ກະເຂົ້າໄປທັກໄປຖາມເບິ່ງກ່ອນເນາະ ແມ່ນໝ່ອງຫຼັບໝ່ອງນອນອີ່ຫຼີບໍ່? ເຫັນແລ້ວກະ ໂອ້ ພີ່ນ້ອງເອີຍເນາະ ອົດບໍ່ໄດ້ ບ່າວຈັນກໍໄດ້ ຕ້ອງຖາມນະ ຄຳວ່າຄົນຊິອຸ້ມລູກນອນຢູ່ແບບຊັ້ນອີ່ຫຼີນີ້ ຟ້າຝົນຕົກມາເນາະ ລຳບາກແລ້ວວ່າຊັ້ນ ພີ່ນ້ອງເອີຍ. ເອົ້າ ກ່ອນອື່ນ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ເຈີກັນກັບບ່າວຈັນອີກຄືເກົ່າ ພີ່ນ້ອງເອີຍ ຢູ່ບ້ານໜອງແດງເດີ ຕອນນີ້ ພີ່ນ້ອງເອີຍ ເມືອງເຊໂປນ ແຂວງສະຫວັນນະເຂດເນາະ. ເຂົ້າໄປຖາມເບິ່ງນ້ອງເພິ່ນກ່ອນເນາະ ພໍ ໃຫ້ຊ່ວຍເຫຼືອຫຍັງໄດ້ບໍ່ ພີ່ນ້ອງເອີຍເນາະ. ກະຕິດຕາມເບິ່ງ ພີ່ນ້ອງເອີຍ ເຂົ້າໄປທັກໄປຖາມນຳກັນ ໄປ. ສະບາຍດີນ້ອງ. ໂດຍ ສະບາຍດີ. ພີ່ນ້ອງເອີຍເນາະ ເຮືອນເຈົ້າບໍ່ອັນນີ້? ໂດຍ. ໂອ້ ເປັນເຮືອນ ອ້າວ ພີ່ນ້ອງເອີຍເນາະ ແມ່ນອີ່ຫຼີ ເປັນເຮືອນໝ່ອງພັກໝ່ອງເຊົາອີ່ຫຼີຊັ້ນອັນນີ້ເນາະ. ອ້າວ ອີ່ຫຼ້າເພິ່ນນອນບໍ່? ຜູ້ຊາຍຫຼືຜູ້ຍິງນີ້? ຜູ້ຍິງ. ຜູ້ຍິງ. ໂອ້ ເຮັດຕະມອຍຢູ່ ພີ່ນ້ອງເອີຍເນາະ ລູກນ້ອຍ. ຫາກະຄອດບໍ່? ໂດຍ ຫາກະ 2 ເດືອນນີ້. ໄດ້ 2 ເດືອນ. ໂດຍ. ໂອ້ ພີ່ນ້ອງ ຂໍອະນຸຍາດໜີບໄມນີ້ເດີ. ໂດຍ. ສຽງບໍ່ໄດ້ຍິນປານໃດ ພີ່ນ້ອງເອີຍ. ເນາະ ເປັນຕາແພງແທ້ນີ້ ພີ່ນ້ອງເອີຍເນາະ ຕາໄປຢູ່ ຜູ້ຍິງຊ້ຳ. ໂດຍ. ເນາະ ວ່າຈັນຜ່ານມາເມື່ອກີ້ນີ້ເນາະ ເຫັນນີ້ແຫຼະ ພີ່ນ້ອງເອີຍເນາະ ເຫັນນ້ອງເພິ່ນຢືນອຸ້ມລູກ ຄອຍທາງຢູ່ວ່າຊັ້ນ. ນີ້ ອັນນີ້ທາງຜ່ານເຂົ້າບ້ານນັ້ນ ມາແຕ່ບ້ານນ້ອງໝາກັດເພິ່ນ ຫຼືວ່າທາງເຮືອນຂອງສາວລີ. ໂດຍ. ເນາະ ເຈົ້າກໍຮູ້ຈັກຢູ່ບໍ່ສາວລີ? ນ້າສາວເຮົາ. ເອົ້າ ນ້າສາວເຈົ້າ? ໂດຍ. ໂອ້ ເປັນພີ່ເປັນນ້ອງກັນຢູ່ນີ້ ບ້ານດຽວກັນຊັ້ນນີ້ເນາະ? ໂດຍ ບ້ານດຽວກັນ. ພີ່ນ້ອງເອີຍເນາະ. ເຮີ້ຍ ທາງບ່າວຈັນຖາມເມື່ອກີ້ນີ້ວ່າ ອັນນີ້ແມ່ນໝ່ອງເຈົ້າຫຼັບເຈົ້ານອນບໍ່ອັນນີ້? ໂດຍ. ເອົ້າ ບ່ອນຂ້ອຍນອນແຫຼະ. ຄືວ່າຈັ່ງຊັ້ນລະບາດນີ້ ພີ່ນ້ອງເອີຍເນາະ. ໂອ້ຍ ອັນນັ້ນໄດ້ໃສ່ເຮືອນຫຼັງນີ້ເດ້ ບໍ່ແມ່ນເຮືອນເຈົ້າບໍ່? ເຮືອນນ້າສາວ. ຮີດຄອງເຂົາບໍ່ໃຫ້ຂຶ້ນ. ໂອ້ຍ ເນາະ ເປັນຈັ່ງໃດຊະ ນອນຢູ່ນີ້ ມັນຟ້າລົມຝົນບໍ່ຕົກບໍ່ນ້ອງ? ອັນນີ້ໃສ່ເບິ່ງຢູ່ລະບ່າວ ຂໍເບິ່ງແດ່ເນາະ. ເບິ່ງເດີ ຂໍອະນຸຍາດເດີເນາະ. ໂອ້ຍ ອ້າຍ ເພິ່ນຫຼັບເພິ່ນນອນຢູ່ນີ້ອີ່ຫຼີນີ້ ພີ່ນ້ອງເອີຍ. ນີ້ ມີອູ່ອີ່ຫຼ້ານ້ອຍເພິ່ນນຳເນາະ ແລ້ວກໍມີມຸ້ງ ມີສາດ ມີໝອນຄັກແນ່. ໂອ້ ພາລູກນ້ອຍນອນນີ້. ໂດຍ. ພີ່ນ້ອງເອີຍ ປຸກແຕ່ເຫິງແລ້ວບໍ່ເຮືອນນີ້? ປຸກແຕ່ເຫິງແລ້ວ. ໂດຍ ປຸກເຫິງແລ້ວ. ດົນເຕີບແລ້ວ. ດົນເຕີບແລ້ວ. ໂອ້ ຂຶ້ນເຮືອນ ຢູ່ນຳເຮືອນຫຼານສາວບໍ່ໄດ້? ບໍ່ ຮີດຄອງເຂົາເດ້ ຍັງຂຶ້ນບໍ່ໄດ້. ໂອ້ ເປັນຮີດ ຊຸມເຈົ້າຖືຮີດຖືຄອງ. ໂດຍ. ເພິ່ນຍັງເຮັດຮີດ ຍັງບໍ່ໄດ້ຢູ່ນຳກັນບໍ່ໄດ້ເນາະ. ໂດຍ. ມານັ່ງກ່ອນ ມານັ່ງກ່ອນ. ເອົ້າ ພີ່ນ້ອງເອີຍ ຕົກໃຈເບິດວ່າຊັ້ນກໍໄດ້ເນາະ. ແມ່ນໝ່ອງຫຼັບໝ່ອງນອນເພິ່ນອີ່ຫຼີ ພີ່ນ້ອງເອີຍເນາະ. ແມ່ລູກອ່ອນ ຫາກໍຄອດໄດ້ 2 ເດືອນ ພີ່ນ້ອງເອີຍເນາະ. ອ້າຍ ຂໍຖາມແດ່ເດີ ສະເດີເນາະ. ໂດຍ. ເຈົ້າຊື່ແນວໃດນີ້? ຊື່ເພັນ. ຊື່ສາວເພັນເນາະ. ໂດຍ. ໂອ້ ຈັກປີແຫຼະ? ໄດ້ລະ 19. 19 ປີ ລູກຜູ້ໜຶ່ງ. ພີ່ນ້ອງເອີຍເນາະ ໄດ້ລູກຜູ້ດຽວນີ້ບໍ່? ໂດຍ. ກະຄຸ້ນໆນ້ອງເພິ່ນຢູ່ ພີ່ນ້ອງເອີຍເນາະ. ບາງເທື່ອອາດຈະເຫັນນ້ອງເພິ່ນຢູ່ໃນຊ່ອງຜູ້ໃດຜູ້ໜຶ່ງຈັກຢ່າງເນາະ. ມີຄົນມາເຄີຍຖ່າຍເຈົ້າບໍ່? ເຄີຍຖ່າຍທຳເຈົ້າບໍ່? ເຄີຍແຫຼະ ບ່າວເບລລີ ຕອນເຮົາຢູ່ເປັນສາວຫັ້ນແຫຼະ. ອໍ ຕັ້ງແຕ່ເຈົ້າເປັນຜູ້ສາວພຸ້ນ. ໂດຍ. ໂອ້ ໂດຍໆ ພີ່ນ້ອງເອີຍເນາະ. ປັດຈຸບັນໄດ້ລູກຜູ້ໜຶ່ງແລ້ວ. ໃສຊັ້ນ ພໍ່ອີ່ຫຼ້ານ້ອຍເພິ່ນໄດ້ໄປທາງໃດ? ເຂົາປະເຮົາແລ້ວ. ເອົ້າ ເຈົ້າເວົ້າອີ່ຫຼີບໍ່ນີ້? ໂດຍ. ອ້າວ ສ້າງວ່າອີກແລ້ວບາດນີ້ ພີ່ນ້ອງເອີຍເນາະ. ເອີຍ ເລື່ອງຈິງບໍ່? ສອນໃຫ້ລາວບ່າວຟັງແດ່ ມັນເປັນໄປມາທີ່ແນວໃດ? ອັນນີ້ຄືວ່າປະລູກກຳລັງເກີດ ກຳລັງຄອດໄປຊີ້ ຄືວ່າພາກັນ? ເຂົາຊັງເຮົາ ຊັງເຮົາວ່າເຮົາໄດ້ລູກນ້ອຍ ເຂົາຊັງ. ເຂົາບໍ່ຢາກເຫັນໜ້າເຮົາແຫຼະ ເລີຍເຮົາ ພີ່ນ້ອງເອີຍ ພາລູກເຮົາເມືອຢູ່ເຮືອນນ້າສາວນີ້. ດຽວໆ ເບຣກກ່ອນໜ້ອຍໜຶ່ງ ພີ່ນ້ອງເອີຍເນາະ. ດຽວຊິຖາມກ່ອນເນາະ ເຈົ້ານັ້ນເອົາຜົວເນາະ? ໂດຍ. ໄດ້ໄປຢູ່ບ້ານຜົວບໍ່? ໂດຍ. ຜົວນະຢູ່ບ້ານໃດແຕ່ກີ້? ບ້ານຫ້ວຍພົງ. ບ້ານຫ້ວຍ ພົງ. ຫ້ວຍພົງ. ໂດຍ. ມັນໄປທາງໃດບ້ານຫ້ວຍພົງ? ໄປທາງເຊໂປນຫັ້ນແຫຼະ. ລົງໄປພຸ້ນບໍ່? ໂດຍ. ໄກບໍ່ຈາກບ້ານເຈົ້າໄປ? ໄກ. ໄກຢູ່. ແຕ່ງງານຫຍັງກັນຮຽບຮ້ອຍບໍ່? ຍັງ ຍັງເຂົາຮັບເອົາ. ອໍ ໄປຢູ່ນຳເພິ່ນຊື່ ໆ. ໂດຍ. ໂອ້ຍ ພີ່ນ້ອງເອີຍ ຍັງບໍ່ທັນໄດ້ແຕ່ງ ຍັງບໍ່ໄດ້ໃບໄລຂໍຊ້ຳເນາະ. ໂດຍ ຍັງຢູ່. ໄປຢູ່ນຳເພິ່ນດົນເຕີບບໍ່? ຮອດບໍ່ ປີ? ໄດ້ແລ້ວປີໜຶ່ງ. ປີໜຶ່ງ. ໂດຍ. ໄປຢູ່ໄປກິນຢູ່ນຳປູ່ແມ່ຍ່າພຸ້ນເນາະ. ໂດຍ. ກະເກີດຄອດອີຫຼ້ານ້ອຍຜູ້ນີ້ມາບາດນີ້. ໂດຍ. ເນາະ ເພິ່ນຊື່ແນວໃດນີ້? ມິນຕາ. ຊື່ນ້ອງມິນຕາ. ໂດຍ. ໄຫ້ແລ້ວພີ່ນ້ອງເອີຍ ເອີ້ນມິນຕາວ່າໄຫ້ແລ້ວເນາະ. ອ້າຍ ຊື່ມິນຕາເນາະ ຫາກະໄດ້ 2 ເດືອນ. ໂດຍ. ໂອ້ຍ ພີ່ນ້ອງເອີຍ ຄອດແລ້ວເຮັດນີ້ເດ້ ບາດນີ້ຄືວ່າໄດ້ມາຢູ່ພີ້ບາດນີ້ເນາະ. ໂດຍ. ເຈົ້າຄືໄດ້ມາຢູ່ບ້ານເກີດຄືເກົ່າຊັ້ນ ເປັນແນວໃດ? ເພິ່ນປະບໍ່? ເພິ່ນບໍ່ເອົາບໍ່? ໂດຍ ເພິ່ນບໍ່ເອົາເຮົາ. ເພິ່ນມາສົ່ງບໍ່? ໂດຍ ເຂົາມາສົ່ງ ຜົວເຮົານີ້ແຫຼະມາສົ່ງເອງ. ເຂົາບອກນ້າສາວເຮົາ ເຂົາບໍ່ຢາກ ລາວວ່າເຮົາບໍ່ຢາກແລ້ວຫຼານເຈົ້າຫັ້ນ. ເຂົາ ມັນຄືເວົ້າງ່າຍແທ້ພີ່ນ້ອງເອີຍເນາະ ໄດ້ລູກໄດ້ເຕົ້າແລ້ວບັດຊິມາປະກັນແບບຊີ້ເລີຍ. ເພິ່ນເສຍຮີດເສຍຫຍັງໃຫ້ຢູ່ບໍ່? ບໍ່ ເຂົາບໍ່ໄດ້ເສຍເລີຍ. ມາສົ່ງລ້າໆນີ້? ໂດຍ. ອ້າວ ຄືມາງ່າຍມາຫຼາຍແທ້ພີ່ນ້ອງເອີຍເນາະ. ຄົນເດ້ມັນບໍ່ແມ່ນອັນນັ້ນເດ້ເນາະ ມັນມີຮີດມີຄອງເດ້ແຕ່ເກົ່າເນາະ. ໂດຍ. ກໍຄືຊິເປັນທາງບ້ານຊຸມອ້າຍນີ້ບໍ່ໄດ້ເດ້ ຖ້າເຈົ້າປະນີ້ກໍຕ້ອງເສຍທັງຂະດອງ ເສຍທັງຮີດທັງຄອງໃຫ້ອີກເດ້ແຕ່ເກົ່າ. ອັນນີ້ມາຊື່ໆນີ້. ໂດຍ. ຊ່າງວ່າອີກແລ້ວບາດນີ້ພີ່ນ້ອງເອີຍເນາະ ມາຄິດວ່າຢາກເຂົ້າມາຖາມນ້ອງເພິ່ນເບິ່ງຊື່ໆ ເມື່ອກີ້ນີ້ພີ່ນ້ອງເອີຍ ບໍ່ໄດ້ຄິດວ່າຊິມາພົບມາພໍ້ນ້ອງຖືກຜົວມາສົ່ງເນາະ ຜົວປະ ຜົວພັກໃສໄດ້ໜີ ພີ່ນ້ອງເອີຍ. ເປັນນີ້ໄດ້ຄືວ່າສາເຫດເລີກລາກັນນີ້ ມັນ ເພິ່ນເປັນຫຍັງຄືວ່າຢາກປະເຈົ້າ? ເຂົາສູບຢາ ຂ້ອຍບອກວ່າເຊົາຊະສູບຢາຫາ ແຕ່ເຂົາບໍ່ຢາກ ເຂົາສັ່ງເຮົາ ເຂົາບໍ່ສົ່ງ. ອໍ ແບບຜົວຫຼິ້ນຢາ. ໂດຍ. ແລ້ວທາງເຈົ້າກໍຫ້າມນັ້ນແຫຼະເນາະ. ໂດຍ. ຢາກໃຫ້ເຊົາ ບໍ່ໃຫ້ຫຼິ້ນ ລູກກໍມີແລ້ວເນາະ. ໂດຍ. ແລ້ວທີນີ້ແຫຼະເພິ່ນມາສົ່ງເຈົ້າເລີຍບາດນີ້ເນາະ. ໂດຍ. ບໍ່ຖືກເລີຍ. ບໍ່ຖືກ. ເບິດເທົ່ານັ້ນບໍ່ສາເຫດນະ? ເບິດມີເທົ່ານີ້. ໂດຍ ເທົ່ານີ້ແຫຼະ. ຊ່າງວ່າແທ້ ເພິ່ນບໍ່ຄິດຮອດລູກຮອດເຕົ້າບໍ່ຊັ້ນ ອັນນີ້ພີ່ນ້ອງ. ນີ້ລູກກຳລັງເປັນຕາແພງຊ້ຳ. ຈັກປີຜົວເຈົ້າຫະ? ບໍ່ ຂ້ອຍກໍບໍ່ຮູ້ຄືກັນອາຍຸລາວ. ແຕ່ວ່າໃຫຍ່ກວ່າເຈົ້າຢູ່ແມ່ນບໍ່? ໂດຍ. ໂອ້ຍ ກະຄືວ່າງ່າຍມາໄດ້ແທ້ພີ່ນ້ອງເອີຍເນາະ. ກະບາບອັນອີຫຼ້ານ້ອຍເພິ່ນນີ້ແລ້ວເນາະ. ຊິເຮັດແນວໃດຊະບາດນີ້? ຊຸມເຈົ້າຊິຫາລ້ຽງລາວໄດ້ບໍ່ຜູ້ດຽວບາດນີ້? ຈັກລະ ຂ້ອຍວ່າຊິໄປຮັບຈ້າງ ບໍ່ມີໃຜເອົາເຂົາ ບໍ່ມີໃຜເອົາມັນນີ້ແຫຼະ. ບໍ່ມີໃຜເອົາລູກ. ໂດຍ. ກິນເຂົ້າກິນອັນນັ້ນໄດ້ບໍ່ ເພິ່ນ ນ້ອຍເພິ່ນນີ້? ກິນເຂົ້າແລ້ວ. ກິນແລ້ວ. ໂດຍ. ອ້າຍ ກິນໃຫ້ກິນໄວແທ້ ບໍ່ພໍໃຫ້ກິນ ໄວແຫຼະ ເຮົາແບບວ່າເຮົາບໍ່ມີເງິນຊື້ນົມໃຫ້ເຂົາ. ກໍເລີຍອາໄສໃຫ້ເພິ່ນກິນເຂົ້າເອົາ. ໂດຍ. ອໍ ແຕ່ປັດຈຸບັນນີ້ເພິ່ນກິນຫຍັງຊະ? ກິນນົມເຈົ້າເອງບໍ່? ໂດຍ. ອໍ ເອົາ ພີ່ນ້ອງເອີຍ ດຽວຊິທັກຊິຖາມທາງອັນນ້າສາວບໍ່? ໂດຍ. ນ້າສາວເຈົ້າ. ໂດຍ. ນ້ອງແມ່ບໍ່ເພິ່ນເອີ້ນ? ໂດຍ. ໃຊ່ ອັນ ມາພີ້ເອື້ອຍ ແມ່ນອີ່ຫຼີບໍ່ນີ້ພີ່ນ້ອງ? ເລື່ອງລາວມັນເນາະ. ຈະບໍ່ໄດ້ຕົວະກັນບໍ່? ບໍ່ໄດ້ຕົວະຂ້ອຍບໍ່? ບໍ່. ເລື່ອງຈິງບໍ່? ເລື່ອງຈິງແຫຼະ. ພີ່ມານັ່ງພີ້ ອັນ ເອື້ອຍ ເນາະ. ເອົາ ສະບາຍດີເອື້ອຍ. ສະບາຍດີ. ມານັ່ງໃກ້ກັນ ນັ່ງເນາະ. ອ້າຍ ເອື້ອຍ ອັນ ໃຫ້ນ້ອງເພິ່ນນອນຢູ່ນີ້ບໍ່ ກາງຄ່ຳກາງຄືນ? ນອນນີ້ແຫຼະ. ຄືບໍ່ໃຫ້ເພິ່ນຂຶ້ນເທິງເຮືອນ ເທິງ ນອນຢູ່ເທິງ? ຍັງເຮັດບໍ່ໄດ້ນະ. ເພິ່ນຍັງບໍ່ໄດ້ເສຍຮີດເນາະ. ແບບງ່າຍໆ ເວົ້າງ່າຍໆ ແບບນ້ອງອອນ ພີ່ນ້ອງເອີຍ ນ້ອງອອນຢູ່ບ້ານສະແລວ ເນາະ ໄປຢູ່ນຳລູກນຳຜົວ ແລ້ວກະໄດ້ລູກໄດ້ເຕົ້າ ຍັງບໍ່ໄດ້ແຕ່ງເນາະ ຍັງບໍ່ໄດ້ໄຫວ້ ບໍ່ໄດ້ຂໍ ບໍ່ໄດ້ເສຍຮີດເສຍຄອງຫຍັງ ຍັງບໍ່ໄດ້ເສຍຮີດເສຍຄອງ. ຂຶ້ນເຮືອນບໍ່ໄດ້ບາດນີ້ ຂຶ້ນເຮືອນບໍ່ໄດ້. ໂອ້ ຂຶ້ນບໍ່ໄດ້ແທ້ ປຸກກະຕູບຫຼັງນີ້ໃຫ້ລາວ. ໃຜປຸກໃຫ້ເພິ່ນ ໃຜເຮັດໃຫ້? ເອື້ອຍເຮັດໃຫ້ເອງ. ເຈົ້າເຮັດໃຫ້ເອງ? ເອີ. ອ້າວ ພີ່ນ້ອງເອີຍ ພໍໄດ້ໃຫ້ຫຼານຢູ່ກັບລູກເນາະ. ໂດຍ. ໂອ້ ອ້າວ ຂໍໂທດເດີເອື້ອຍ ອັນເອື້ອຍຊື່ແນວໃດເຈົ້າ? ຈິດ. ຊື່ເອື້ອຍຈິດ. ພີ່ນ້ອງ ອັນນີ້ເປັນເຮືອນເຈົ້າເນາະ? ໂດຍ. ຢູ່ກັບໃຜເຮືອນເຈົ້າ ຈັກຄົນ? ລູກເຮົາ ສອງຄົນ ລູກລາວ. ສາມ. ສາມ. ມີສາມຄົນ ກໍຍັງເມືອແມ່ຮ້າງຢູ່ນຳເຮົາ. ເອົ້າ ລູກກໍເປັນແມ່ຮ້າງ? ເອີ. ອ້າວ ຫຼານກໍເປັນ ຫຼານກໍເປັນແມ່ຮ້າງ. ໂອ້ ລູກຫຼານ ລູກເຮົາເມືອແມ່ຮ້າງສາມຄົນ. ລູກຂອງອັນລູກນັ້ນກໍສາມຄົນ? ເອີ ລູກເຮົາກໍສາມຄົນ. ລູກເຈົ້າກໍສາມ? ລູກເຮົາສອງ. ເອີ ຢູ່ກັນໄປຫ້າ ຫົກ ເຈັດແລ້ວບາດນີ້ເນາະ. ເອີ ໂດຍ. ແປດແລ້ວຜູ້ນີ້ ເກົ້າ ຜູ້ນີ້ອີກ ເກົ້າ ຜູ້ນີ້ 10 ຜູ້ນີ້ເດ້. ຊິຫາເຂົ້າຫານ້ຳມາແຕ່ໃສ ລ້ຽງລູກລ້ຽງຫຼານບາດນີ້ ພີ່ນ້ອງເອີຍ ຍົບໆຢູ່ເນາະ. 10 ຄົນ. ພໍດີ 10 ຄົນພໍດີ. ເອີ ພໍດີ 10 ຄົນ. ໂທ້ເນາະ. ເອີ ແຕ່ວ່າເຈົ້າກໍຢູ່ກັບລູກກັບຜົວຢູ່ເນາະ? ໂດຍ. ເອີ ອັນເຮືອນຫຼັງແໜ້ນຫຼັງໜາຢູ່ເຮືອນເພິ່ນກໍ ພີ່ນ້ອງເອີຍ ແຕ່ວ່າອັນຫຼານຂຶ້ນເທິງນຳບໍ່ໄດ້ເນາະ ຂຶ້ນຫຼັບຂຶ້ນນອນບໍ່ໄດ້. ແຕ່ວ່າຂຶ້ນເຮັດຢູ່ເຮັດກິນໄດ້ບໍ່? ກາງເວັນກາງວຽງຊິໄດ້ບໍ່? ຍັງບໍ່ໄດ້. ບໍ່ໄດ້ເລີຍ? ໂດຍ. ໂອ້ ໂອ້ຍ ຮີດຊຸມເຈົ້າແບບຊີ້ເນາະ. ໂດຍ. ມີແຕ່ອຸ້ມລູກຢູ່ຕະລຸ່ມຕະລ່າງຊີ້ແຫຼະເນາະ. ໂດຍ. ຂຶ້ນພຸ້ນບໍ່ໄດ້ເລີຍ. ໂດຍ. ຕາຍຄັກບາດນີ້ພີ່ນ້ອງເອີຍ. ອ້າວເນາະ ກະຊິຖາມທາງຜູ້ເປັນນ້າສາວພີ່ນ້ອງເອີຍເນາະ ເປັນນ້ອງແມ່ເນາະ. ໂດຍ. ເປັນນ້ອງແມ່ບໍ່ ຄືນ້ອງພໍ່? ນ້ອງແມ່. ນ້ອງແມ່ເນາະ. ໂດຍ. ແລະອັນເຮືອນພໍ່ເຮືອນແມ່ເພິ່ນເດ້ຊະ ພໍ່ແມ່ລາວນີ້? ພໍ່ແມ່ເຂົາ ເປັນຈັ່ງໃດລາວ ອັນ ບໍ່ນ້ອງ ອັນພໍ່ແມ່ເຈົ້າເດ້ຊະ ຄືບໍ່ເມືອຢູ່ເຮືອນພໍ່ເຮືອນແມ່ເຈົ້າ? ພໍ່ເຮົາມີຜົວແມ່ໃໝ່ແລ້ວ. ເຂົາແມ່ໃໝ່ແລ້ວ. ອໍ ເພິ່ນເອົາຄອບຄົວໃໝ່. ເອີ. ໂດຍ. ເອີ ແລະອັນແມ່ເຈົ້າເດ້ຊະ? ແມ່ເຮົາຈັກເຂົາໄປໃສ ເຮົາບໍ່ຮູ້ຄືກັນ. ໂອ້ ແບບວ່າເພິ່ນເລີກລາກັນ. ໂດຍ. ພໍ່ແມ່ເລີກແຍກທາງກັນ ແຕ່ຕ່າງຄົນຕ່າງໄປ. ໂດຍ. ເນາະ. ອໍ ວ່າເຮືອນຊຸມເຈົ້ານີ້ ເຮືອນພໍ່ເຈົ້ານີ້ ແມ່ນເພິ່ນເອົາເມຍໃໝ່ມາຢູ່ແລ້ວ. ໂດຍ. ແມ່ນບໍ່? ກັບເມືອຢູ່ນຳເພິ່ນບໍ່ໄດ້ບໍ່ຊັ້ນ? ກໍໄດ້. ເຮົາເອົາຢູ່ນຳເຮົາແຕ່ນ້ອຍນະ. ອໍ ເວົ້າງ່າຍໆວ່າ ເອີ ແບບເຮົາຢູ່ກັບເຮົາແຕ່ນ້ອຍຫາເຂົາ ແບບວ່າເຮົາເອົາແບບລູກ ເອົາຖືເປັນລູກເປັນເຕົ້າເລີຍເນາະ. ເອີ ໂດຍ. ລ້ຽງຊ່ອຍເພິ່ນໄປເລີຍວ່າຊັ້ນຊະ. ໂດຍ. ອໍ ເວົ້າງ່າຍໆ ນ້ອງເພິ່ນນີ້ກໍຄືອອກມາຈາກພໍ່ແມ່ແຕ່ນ້ອຍແຫຼະເນາະ. ໂດຍ. ແບບພໍ່ແມ່ແຍກທາງກັນ ເອົາຄອບຄົວໃໝ່ ແລ້ວກໍແຕກພາລະພາພາຍ ແລ້ວກໍຜູ້ນີ້ກໍເລີຍມາຢູ່ນຳເຈົ້າເນາະ. ໂດຍ. ອໍ ເອີ ເຂົ້າໃຈແລ້ວ ເຂົ້າໃຈແລ້ວ ພີ່ນ້ອງເອີຍ. ເອີ ເອົາ ບາດນີ້ກໍໄດ້ລູກໄດ້ຜົວບາດນີ້ເນາະ. ໂດຍ. ແຕ່ລູກໄດ້ຜົວເຂົາຍັງຕ່າງເຮັດ ເພິ່ນບໍ່ໄດ້ເຮັດຊົມເຮົາ. ເອົ້າ ໃນກໍລະນີເພິ່ນປະກັນແບບຊີ້ເດ້ຊະບາດນີ້ ເພິ່ນປະແລ້ວ ແລ້ວເຂົາປະກັນແລ້ວ ເຂົາເວົ້າຄວາມໄດ້ລະ ຈັ່ງຂຶ້ນໄດ້. ເອີ ຂຶ້ນໄດ້ ເຮົາຈຳແລ້ວຫັ້ນ. ໂອ້ ອັນນັ້ນໂດຍ. ອັນນີ້ເພິ່ນຍັງບໍ່ທັນໄດ້ມາເສຍມາຫຍັງບໍ່? ເພິ່ນຍັງບໍ່ໄດ້ຈຳຮີດຈຳຄອງບໍ່? ຍັງ. ເອີ ຍັງຈຳຮີດຈຳຄອງ. ເອີ ແມ່ນອີ່ຫຼີບໍ່ວ່າ ພໍ່ໝໍນ້ອຍອັນນີ້ແຫຼະ ເພິ່ນເອົາມາສົ່ງນະ ເອົາລາວມາສົ່ງ. ເອົາມາສົ່ງ. ມັນສົ່ງກັນແບບງ່າຍໆແບບຊີ້ເລີຍບໍ່ນີ້ເນາະ? ໂດຍ. ເອີ ແລະອັນຊຸມເຈົ້າຊິເຮັດແນວໃດບັດນີ້? ຊິຫາຜູ້ຫຼັກຜູ້ໃຫຍ່ໄປເວົ້າໄປຫຍັງກັນບໍ່ ຫຼືວ່າແນວໃດ? ເຂົາຫາຮັບຜູ້ໃຫຍ່ຜູ້ນັ້ນ ເຂົາກໍຮັບແລ້ວ ເຂົາກໍວ່າ ມີແຕ່ຢາກປະຢ່າງດຽວ. ຢາກປະຢ່າງດຽວນັ້ນນະ. ເອົ້າ ປະກໍຕ້ອງເສຍຮີດເສຍຄອງແດ່ເນາະ. ເອີ ເອົາ ເສຍຫຍັງ? ເອົ້າ ຊ່າງວ່າແທ້ພີ່ນ້ອງເອີຍ. ເຂົາບໍ່ໄດ້ເສຍຫຍັງ. ເອົ້າ ເພິ່ນເປັນຜູ້ປະເດ້ເນາະ ເພິ່ນບໍ່ແມ່ນເຮົາປະ. ເພິ່ນ ພິ່ນຕ້ອງເສຍໃຫ້ເຮົາຕິແຕ່ເກົ່າ? ເຂົາບໍ່ໄດ້ເສຍຫຍັງ. ໂອ້ຍ ພີ່ນ້ອງເອີຍ ກໍວ່າເນາະ ມັນກໍລຳບາກລູກເຮົາແລ້ວ ບາດນີ້ເຮົາຕ້ອງລ້ຽງລູກອີກເນາະ ມັນກໍຕ້ອງເສຍຄ່ານ້ຳນົມໃຫ້ລູກອີກ ບໍ່ແມ່ນບໍ່ ແຕ່ເກົ່າ? ໂອ້ຍ ໂອ້ຍ ພີ່ນ້ອງເອີຍເນາະ ຜູ້ໃດເດ້ອອກກົດລະບຽບແບບຊີ້ເນາະ ບ້ານເມືອງຢູ່ແບບຊີ້ມັນກໍຍາກແລ້ວ ຜູ້ຍິງກໍເສຍປຽບແລ້ວເນາະ. ໂດຍ. ທັງໃດຊິອຸ້ມລູກ ລ້ຽງລູກ ຜູ້ຊາຍບັດມາໄຂ່ໃສ່ແລ້ວບັດໄປ ໂອ້ຍ ມັນເນາະ ໂອ້ຍ ນັບຖືກັນແບບຜິດໆແລ້ວຊະແບບນີ້ພີ່ນ້ອງ. ເອົາ ໃຫ້ມັນລ້ຽງລູກແດ່. ເຮັດຈັ່ງໃດລະບາດນີ້ເນາະ ອັນຫາກໍໄດ້ 2 ເດືອນບໍ່? ມີແຕ່ຕຸ່ມຍຸງຊ້ຳຄົບລາວຫັ້ນເອີຍ. ອ້າຍ ແຕ່ບາງເກີດແຕ່ປີໃໝ່ຈັ່ງ ເກີດຊ່ວງປີໃໝ່ພຸ້ນ. ມັນກໍກວ່າແລ້ວ 2 ເດືອນ ກວ່າແລ້ວເນາະ. 5-6 ເດືອນແລ້ວນີ້ເນາະ ບໍ່ລູກ? ຍັງບໍ່ຮອດດອກ 5 ເດືອນ ໄດ້ 3 ເດືອນຊ່ຳນັ້ນ. ປະມານ 2-3 ເດືອນເນາະ. ຊື່ນ້ອງມິນຕາ ຊື່ລູກເພິ່ນບໍ່? ໂດຍ. ຕັ້ງຊື່ໃຫ້ແລ້ວ. ຊື່ແມ່ແນວໃດ ຊື່ເຈົ້ານະ? ຊື່ເພັນ. ຊື່ນ້ອງເພັງ ພີ່ນ້ອງ ອາຍຸ 19 ປີເນາະ ໄດ້ລູກຄົນໜຶ່ງ ແລ້ວກະຜົວມາສົ່ງວ່າຊັ້ນຊະເນາະ. ໂດຍ. ຜົວບໍ່ໃຫ້ຢູ່ນຳ ຜົວນັ້ນເພິ່ນ ຄອບຄົວເພິ່ນເປັນຈັ່ງໃດຢູ່ພຸ້ນ? ຄອບຄົວຜົວ ຄອບຄົວເພິ່ນກະ ຜົວນັ້ນຢູ່ນຳເຂົາເນາະ ຢູ່ນຳນ້າສາວຄືກັນ. ໂອ້ ຢູ່ນຳນ້າສາວ ແຕ່ຜົວເຂົານັ້ນ ພໍ່ແມ່ໝົດຕາຍໝົດແລ້ວ. ເພິ່ນກໍຢູ່ນຳນ້າສາວຄືກັນ ເຈົ້າກໍຢູ່ນຳນ້າສາວຄືກັນ. ໂດຍ. ໄປຢູ່ນຳກັນ ຢູ່ກັນບໍ່ໄດ້ບາດນີ້. ອ້າຍ ພີ່ນ້ອງເອີຍ ກໍເລີຍທາງນ້າສາວທາງນີ້ກໍເລີຍພາກັນເຮັດອັນນີ້ໃຫ້ຢູ່ເນາະ. ໂດຍ. ພາກັນຂຶ້ນເບິ່ງຢູ່ ນອນຢູ່ນີ້ອີ່ຫຼີບໍ່ ກາງຄ່ຳກາງຄືນມາ? ໂດຍ. ນອນນີ້ແຫຼະກາງຄ່ຳກາງຄືນ. ຍຸງຮີນ ເອົາຂີ້ເຂັບຂີ້ງອດ ມັນບໍ່ ເອີຍ ສົ່ງມາ. ມັນບໍ່ຕອດບໍ່? ໄປເບິ່ງຢູ່ ຂຶ້ນໄປເບິ່ງຢູ່ຫັ້ນ ໄປເນາະ. ເຈົ້າ ພີ່ນ້ອງເອີຍ ນີ້ເນາະ ເອົາຜ້າຫົ່ມຂາດຊື່ໆ ພີ່ນ້ອງເອີຍ ນີ້ເນາະ. ໂອ້ຍ ຝົນຕົກກາງຄ່ຳກາງຄືນ ມັນກໍປຽກໄປແລ້ວອັນນີ້. ນີ້ ເອົາຜ້າບັດອັນນີ້ໃສ່ຊື່ໆ ນີ້. ໂອ້ ແລ້ວກັນບາດນີ້ພີ່ນ້ອງເອີຍເນາະ. ຂໍອະນຸຍາດໃຫ້ເພິ່ນເບິ່ງນີ້ເດີເນາະ. ນີ້ກາງຄ່ຳກາງຄືນບໍ່ໄດ້ມີຄວາມປອດໄພຫຍັງເລີຍເນາະ. ແຕ່ວ່າລາວເຮັດອັນຫຼັງຄາມັນດີຢູ່ເນາະ. ເຮັດອັນແມ່ ອັນທາງອັນເອື້ອຍເພິ່ນເຮັດໃຫ້ຄັກອີ່ຫຼີນີ້ພີ່ນ້ອງເອີຍ. ໂອ້ຍ ນີ້ເນາະ ເຕັມຢູ່ນີ້ເລີຍ ຜ້າຫົ່ມຜ້າແພ ພີ່ນ້ອງ. ຕິບເຂົ້າອັນໜຶ່ງ ນົມນີ້ອາໄສກິນນົມເຈົ້າຢ່າງດຽວເນາະ. ໂດຍ. ເຮົາບໍ່ມີເງິນຊື້ເດ້. ໃຊ້ນົມຢ່າງດຽວ ນົມເຮົາເອງ. ແຕ່ວ່າກໍມາແຮງຢູ່ບໍ່ ນົມເຈົ້າ ອັນ ໄດ້ຢູ່ບໍ່? ໄດ້ຢູ່ເນາະ. ໂດຍ. ນີ້ແຕ່ພີ່ນ້ອງ ເອົາເພິ່ນນອນຊະ ເອົາເພິ່ນນອນໂລດ. ລາວນອນນັ້ນແຫຼະ ຫັ້ນເປັນອັນເນາະ. ເບິ່ງຢູ່ຫັ້ນ ເບິ່ງຢູ່ ເຮັດເບິ່ງຢູ່ ກາງຄືນມາເຮັດນີ້ໃດເນາະ. ມີດອດໄຟຕໍ່ລົງມາແຕ່ເຮືອນເອື້ອຍນີ້ເນາະ. ໂດຍ. ດອກໜຶ່ງຢູ່ນີ້ພີ່ນ້ອງເອີຍ. ໂອ້ ນີ້ເພິ່ນເອົາອັນແພຕາໂລຜູກ ກໍໄດ້ເຮັດອັນກະສອບຂາດ ພໍໄດ້ ກວ່ານີ້ຫຼາຍເນາະ. ເດັກນ້ອຍບໍ່ຮູ້ອີໂໜອີເໜອີຫຍັງເນາະ ພໍ່ແມ່ປະແບບຊີ້ກໍຕາຍແລ້ວ ອັນນີ້ພີ່ນ້ອງເອີຍ. ນີ້ ມີຜ້າຫົ່ມເນາະ ຜ້າຫົ່ມກັບລ່າມຜືນນີ້ແຫຼະພີ່ນ້ອງ. ເຈົ້ານອນແບບໃດຊະ ກາງຄືນມານອນປິ່ນໄປທາງໃດ? ພີ້ຫົວ ປິ່ນໄປຫົວໄປພຸ້ນບໍ່? ໂດຍ. ປິ່ນເທົ້າມາທາງພີ້. ໂດຍ. ແລ້ວກໍອັນນີ້ເຮັດນີ້ໄດ ກາງຄືນມາເຮັດນີ້ໄດນີ້ເນາະ? ປິດເອົາ. ໂດຍ. ລອງເຮັດເບິ່ງຢູ່ກາງຄືນມາ. ໂອ້ ເພິ່ນເອົາອັນນີ້ ເອົາໄວ້ເຮັດຫຍັງອັນນີ້? ຮະ? ເອົາໄວ້ກັນແບບວ່າສິ່ງບໍ່ເຫັນບໍ່? ໂດຍ. ເຮັດແບບນີ້ແຫຼະ. ນີ້ພີ່ນ້ອງເອີຍເນາະ ປິດໄວ້ແບບນີ້ກາງຄືນມາເນາະ. ໂດຍ. ເອົາ ປືດຂຶ້ນ ປືດຂຶ້ນ ອັນມັນ ຍາມມັນຮ້ອນ. ໂອ້ຍ ເອົາ ພີ່ນ້ອງເອີຍເນາະ ມື້ນີ້ທາງບ່າວຈັນກໍໄດ້ມາພົບມາພໍ້ນ້ອງເພັງເນາະ. ໂດຍ. ນ້ອງເພັງ ພີ່ນ້ອງ ອາຍຸ 19 ປີເນາະ ປັດຈຸບັນຢູ່ກັບລູກສອງຄົນ ເພາະວ່າຜົວປະ ພີ່ນ້ອງເອີຍ ບໍ່ແມ່ນລາວປະຜົວ ຜົວປະລາວເນາະ ຜົວມາສົ່ງ ແລ້ວກະຍັງບໍ່ທັນມີຮີດ ຍັງບໍ່ທັນໄດ້ຈ້ຳຮີດຈ້ຳຄອງເນາະ ກະເລີຍຂຶ້ນເຮືອນໃຫຍ່ນຳນ້າສາວບໍ່ໄດ້. ໂດຍ. ມັນຕ້ອງໄດ້ເສຍຫຍັງແດ່ ຈັ່ງຊິໄດ້ຂຶ້ນຢູ່ພຸ້ນນະ? ໄດ້ເສຍໝູໂຕໜຶ່ງ. ຕ້ອງຊື້ໝູມາ. ໂດຍ. ໂອ້ ແລ້ວກະມີເຫຼົ້າຢາປາປີ້ງນີ້ແຫຼະເນາະ. ໂດຍ. ໂອ້ ຕາຍແລ້ວພີ່ນ້ອງເອີຍ ພາກັນມານອນຢູ່ນີ້ຖ້າກັບລູກຊັ້ນບາດນີ້ເດີເນາະ ສ່ຳໄດ້ໝູ ສ່ຳໄດ້ຮີດໄດ້ຄອງເນາະ. ໂດຍ. ທາງອ້າຍກະມາຖ່າຍມາທຳໃຫ້ປ້າລຸງເພິ່ນເບິ່ງກ່ອນເດີ. ໂດຍ. ເນາະ ເອີຍ ພີ່ນ້ອງເອີຍ ຖ້າມີຜູ້ໃດຢາກຊົດຢາກຊ່ວຍນ້ອງເພິ່ນ ບໍ່ວ່າຊິເປັນເຄື່ອງຢູ່ຂອງກິນ ນົມເນາະ ໃຫ້ລູກນ້ອຍ ກະ ໂດຍ ດຽວລາວບ່າວຊິມາຫາໃໝ່ເນາະ. ໂດຍ. ບໍ່ມີຫຍັງໃນລົດຊ້ຳ ລາວບ່າວກະເດີເນາະ. ໂດຍ. ຜ່ານເຂົ້າມາແບບບໍ່ໄດ້ຕັ້ງອົກຕັ້ງໃຈ ພີ່ນ້ອງ ມາເຫັນແບບບັງເອີນເນາະ ເຫັນນ້ອງເພິ່ນນັ່ງອຸ້ມລູກ ນັ່ງເມີລອຍຢູ່ ພີ່ນ້ອງເອີຍ ກະເລີຍເຂົ້າມາເບິ່ງ ເຂົ້າມາເບິ່ງ ເພາະວ່າເປັນເລື່ອງລາວແບບຊີ້ເກີດຂຶ້ນເນາະ ກະ ໂອ້ຍ ເປັນກຳລັງໃຈເດີເນາະ. ໂດຍ. ເນາະ ສູ້ໆເດີ. ໂດຍ. ເນາະ ເພິ່ນບໍ່ຮັກ ເພິ່ນຮັບເຮົາບໍ່ໄດ້ແບບຊີ້ ກະເຮົາກະປະຊາຕັດໃຈຈາກເພິ່ນຊະເນາະ. ໂດຍ. ຕັ້ງແຕ່ເພິ່ນມານີ້ບໍ່ໄດ້ມາຢ້ຽມເລີຍບໍ່? ໂດຍ. ຜົວນະ. ບໍ່ມາເລີຍ. ບໍ່ມາໃກ້ເລີຍ. ໂດຍ. ເຂົາບໍ່ມາໃກ້ຊ້ຳເລີຍ. ຕາຍ ບໍ່ຄິດຮອດລູກຮອດເຕົ້າແທ້ນີ້ ພີ່ນ້ອງເອີຍເນາະ. ໂດຍ. ໃຈດຳແທ້. ອ້າວ ຕັ້ງແຕ່ໂຟກັສລ້ຽງເພິ່ນໃຫ້ດີເດີເນາະ. ໂດຍ. ເບິ່ງຍຸງເບິ່ງຮີ້ນເດີ ຊ່ອຍອັນເພິ່ນເດີ. ໂດຍ. ນີ້ພີ່ນ້ອງ ລູກກະ ໂອ້ຍ ນອນເນາະ. ເອົາ ອັນນີ້ເອົາໄວ້ຊື້ເຂົ້າຊີຣີແລັກໃຫ້ເພິ່ນເນາະ. ໂດຍ. ເດີ ນີ້ອັນອ້າຍເອົາໃຫ້ 100,000 ເດີ. ໂດຍ. ນຳມືເອົາ ເນາະ ຊ່ອຍກັນ ຊ່ອຍກັນເນາະ ພໍ່ຈັນກໍໄດ້ ມີບໍ່ຫຼາຍແຕ່ກໍຢາກຊ່ອຍພີ່ນ້ອງເອີຍເນາະ ຊ່ອຍເປັນກະບອກສຽງໃຫ້ເນາະ. ເອົາ. ໂດຍ. ດຽວຊິມາຢ້ຽມໃໝ່ອີກນະ. ໂດຍ. ເນາະ ຊິຊວນໝູ່ຊວນພວກມາເບິ່ງຫຼາຍຄູ່ຫຼາຍຄົນເນາະ. ໂດຍ. ເທື່ອເພິ່ນມີຂອງຢູ່ຂອງກິນຊ່ອຍອີ່ຫຼ້າເພິ່ນນີ້ແຫຼະພີ່ນ້ອງເອີຍ. ໄດ້ຜົວກໍບໍ່ໄດ້ຢູ່ບໍ່ໄດ້ແຕ່ງ ໄປຢູ່ນຳເພິ່ນຊື່ໆ ກໍຍັງປະຍັງຖິ້ມກັນໄດ້ເນາະ. ໂດຍ. ມືດຟ້າມືດຝົນຊ້ຳ ຢ້ານຝົນຕົກເດ້ນີ້ພີ່ນ້ອງເອີຍເນາະ. ເກັບເບິ່ງເດີ ຢ້ານຂີ້ເຂັບແມງງອດຂຶ້ນມາເດີ. ໂດຍ. ຫົກຊ້ຳ ແລ້ວກວດອັນອີ່ຫຍັງ ອັນພັບເສື້ອພັບແພໄວ້ຈັກເຈື່ອແດ່ເນາະ. ໂດຍ. ເອົາ ຈັ່ງຊັ້ນອ້າຍເດີນທາງໄປທາງອື່ນຕໍ່ກ່ອນ ດຽວຊິເຂົ້າມາຢ້ຽມໃໝ່ເດີ. ໂດຍ. ເອົາ ສະບາຍດີ. ສະບາຍດີ. ເນາະ. ຂອບໃຈເດີ. ໂອເຄເນາະ ໄປໆ ເອົານັ້ນມາຄືນອ້າຍແດ່ເນາະ. ໂອ້ຍ ພີ່ນ້ອງເອີຍ ເອົາເນາະ ກະສະແດງວ່ານ້ອງເພິ່ນນີ້ກະມີລູກມີຜົວກະຊິປະມານ 17 18 ເນາະ. ຊ່ວງປັດຈຸບັນນີ້ກະ 19 ໄດ້ລູກຜູ້ໜຶ່ງ ພີ່ນ້ອງເອີຍ. ເອີຍເນາະ ພີ່ ທາງນີ້ກະ ໂອ້ ນ້ອງໆເພິ່ນມາເຕັມຢູ່ອັນນີ້ເນາະ ພີ່ ນ້ອງອັນຫຍັງກໍອັນນີ້ ນ້ອງຊື່ນີ້ແຫຼະກໍ? ນ້ອງຫວານຕາ. ນ້ອງຫວານຕາ ຈັກປີກໍເຈົ້າ? 4. ນີ້ ຜູ້ນີ້ຍັງນ້ອຍຢູ່ ຜູ້ນີ້ຍັງອັນ 19 ເນາະ. ນ້ອງຫວານຕາ ນ້ອງຂອງນ້ອງມອມເພິ່ນເນາະ. ເອື້ອຍ ອັນ ຝາກເບິ່ງເພິ່ນນີ້ເດີ ຊະເດີ. ໂດຍ. ເນາະ. ເອີຍ ເຮັດຈັ່ງໃດຊະພີ່ນ້ອງ ດຽວມີຫຍັງດຽວຊິເຂົ້າມາຫາເພິ່ນໃໝ່ອີກເນາະ. ໂດຍ. ເອົາ ສູ້ໆ ສູ້ໆເດີເນາະ. ນ້ອງເພິ່ນເວົ້າວ່າຕ້ອງມີໝູບໍ່? ອັນວ່າເຮັດຮີດນະ. ໝູກັບຫຍັງອີກ? ໝູ ໄກ່ແດ່. ມີໝູມີໄກ່ ສ່ຳຊິລ້ຽງຊະຫຼານບາດນີ້ເນາະ. ເພາະວ່າຫຼານຂອງລູກ ຫຼານລູກ ຫຼານຂອງລູກ ແລ້ວກໍຫຼານຂອງຫຼານ ຫຼານ ໂອ້ຍ ຫຼານຂອງຫຼານ ຫຼານຂອງລູກເນາະ. ໂອ້ຍ ພີ່ນ້ອງເອີຍ ເອົາເນາະ ດຽວຊິເຂົ້າມາຫາເພິ່ນໃໝ່ເດີ ບາດນີ້ເດີ. ໂອ້ ເນາະ ໄປຊະພີ່ນ້ອງເອີຍ ເຂົ້າມາແບບບັງເອີນພົບພໍ້ນ້ອງເພັນ ນ້ອງເພັງເນາະ. ເພິ່ນຢູ່ກະຕູບນ້ອຍໆ ຢູ່ຫຼັງບ້ານ. ອັນນີ້ເປັນບ້ານຂອງນ້າສາວເພິ່ນ ແຕ່ວ່າບໍ່ມີສິດຂຶ້ນໄດ້ເນາະ ເຮັດຢູ່ເຮັດກິນຫຍັງກໍບໍ່ໄດ້ວ່າຊັ້ນເນາະ ເພາະວ່າຮີດນີ້ ຖ້າເຮົາໄດ້ໄປຢູ່ນຳຜົວແລ້ວ ເຮົາຕ້ອງມີຮີດມາຈ້ຳເພິ່ນກ່ອນ. ຄ້າຍໆນ້ອງອອນແຫຼະພີ່ນ້ອງ ນ້ອງອອນເນາະ ນ້ອງອອນບ້ານສະແລວ. ໂອ້ຍ ພີ່ນ້ອງເອີຍ ເອົ້າ ຈັ່ງໃດກໍພິຈາລະນາເບິ່ງນຳກັນເດີພີ່ນ້ອງເອີຍເນາະ ຊ່ອຍທາງຄອບຄົວນ້ອງເພິ່ນແດ່ເນາະ ກະເປັນກຳລັງໃຈເນາະ ຍັງໜຸ່ມຍັງນ້ອຍຢູ່ ໂອ້ຍ ພີ່ນ້ອງເອີຍເນາະ. ອ່ະ ມື້ນີ້ກໍຖືວ່າພົບພໍ້ເຄສໜັກເລີຍແຫຼະພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ຈັ່ງໃດກໍຝາກປ້າຝາກລຸງຝາກພີ່ຝາກນ້ອງເນາະ ພິຈາລະນາເບິ່ງເນາະ ນ້ອງເພິ່ນກໍອາດຈະຢູ່ກັນບໍ່ໄດ້ແຫຼະວ່າຊັ້ນຊະເນາະ ຜົວກໍຕິດຫືດຕິດຢາເນາະ ກໍບອກກໍສອນກັນທຳມະດາຫັ້ນແຫຼະ ແຕ່ວ່າຜົວບັດຮ້າຍ ຮັບບໍ່ໄດ້ ຕ້ອງກັບເມືອເຮືອນ ຢູ່ນຳບໍ່ໄດ້ວ່າຊັ້ນຊະນະ ຕາມເບິ່ງເນາະ. ອ່ະ ຈັ່ງໃດກໍຝາກຕິດຕາມພີ່ນ້ອງເອີຍເນາະ ຊີວິດຂອງແມ່ຮ້າງ ລູກອ່ອນ ຄອນແຄນ ຜົວໄລ່ໜີພີ່ນ້ອງເອີຍເນາະ ບໍ່ມີທີ່ພັກພິງ. ອ່ະເນາະ ຈັ່ງໃດກໍຕິດຕາມເບິ່ງຊົມອີກຄລິບໜ້າ EP ໜ້າ EP ນີ້ສະບາຍດີພີ່ນ້ອງເອີຍເນາະ.